ສະບາຍດີລະ ສະບາຍດີແນ່. ເມື່ອຍແລ້ວສອງຄົນນີ້ ປ້າດ ຕົວພາຍກະບຸງຫອບກະຕ່າຍ ຕົງແຕ່ງ ຕົງແຕ່ງ ເອົາ ໄປ. ຄືຢູ່ແຕ່ເກົ່າຂຶ້ນທາງນັ້ນ. ໂອ້ ລໍທາງນີ້ມັນນົກກ່ອນ. ໂດຍ ໂດຍ. ເສັດ. ເອົາ ເສັດ. ໄປເລີຍ ໄຫວບໍ່? ຢ່າຟືນ ຢ່າຟືນ. ເອົາດີໆເດີ ນ້ອງລິນດາເອີ້ນ FC ມາກິນແດ່. ໄດ້ກິນພັນເຂົ້າປຸ້ນ ໄດ້ພີ່ເລີກິນມື້ນີ້ນະ. ພັນເຂົ້າປຸ້ນເສີປາ. ບໍ່ແມ່ນຂະໜົມຈີນເນາະ. ຈັກໜ້ອຍເຂົາກໍສອນພາສາຈີນອີກ. ດຽວຈັກໜ້ອຍເກົາຫຼີອີກຊິມານີ້. ເພິ່ນກຳລັງບິນຢູ່ເດ້ຕອນນີ້ນະ 15 ມື້ແລ້ວວ່າຮອດແລ້ວວ່າ ກຳລັງຂຶ້ນເຄື່ອງຢູ່. ຊິລຸ້ນນະ. ບ່າວ ຖ້າ FC ອັນເກົາຫຼີມາ ມັນຜູ້ນີ້ບໍ່ໄປຈັກ. ບໍ່ແມ່ນງ່າຍໆເດ້ ຮອດເກົາຫຼີພຸ້ນເດ້ລອບນີ້ນະ. ຂອບອົກຂອບໃຈເດີທີ່ເຮັດແນວຢູ່ແນວກິນມາໃຫ້ມື້ນີ້. ແລ້ວກໍຂອບຄຸນ FC ທີ່ຊື້ຫອຍແຄງແດ່ ແຕ່ວ່າກໍບໍ່ໄດ້ຫອຍແຄງຊ້ຳ. ຂອບໃຈເພິ່ນແດ່. ຂອບໃຈເດີທີ່ຝາກເງິນມາຊື້ຫອຍແຄງ ແຕ່ວ່າຫອຍແຄງມັນບໍ່ມີ ກໍເລີຍຊື້ປາມາພັນເອົາ. ຄັບ ທັກທາຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມເດີ ແລະກະພີ່ໆນ້າໆ. ມື້ນີ້ຂ້ອຍກະພາທຸກຄົນມາຫຼິ້ນມາແອ່ນນຳສາວຜູ້ໄທຄືເກົ່າທຸກຄົນ. ກໍຄືເມື່ອວານນີ້ກໍຂ້ອຍກໍໄປຊື້ຂອງຢູ່ຂອງກິນ ກໍມີເງິນ FC ຈາກຝັ່ງໄທແດ່ ແລ້ວກໍພໍ່ຕູ້ຈາກສະຫະລັດແດ່ ຝາກເງິນນຳບ່າວໄຊຊື້ອັນນັ້ນແນວຢູ່ແນວກິນ ເພາະວ່າຂ້ອຍຖ່າຍຄລິບນ້ອງໆມື້ນັ້ນກໍບອກວ່າຢາກກິນຫອຍແຄງທຸກຄົນ. ກໍເລີຍມື້ວານນີ້ຂ້ອຍກໍເລາະຊື້ຢູ່ຕະຫຼາດເຊໂນ ຊື້ແນວຢູ່ແນວກິນ ຊື້ແບບຊີ້ນໝູແດ່ ຊີ້ນອັນນ່າປານິນແດ່ ມີຫຼາຍອັນເລີຍ ແນວເຂົ້າປອກເຂົ້າປຸ້ນ ແລ້ວກໍມີໝາກຫຼອກໝາກເລັ່ນ ຄົບເບິດ. ເມື່ອວານຜັກຫຍັງ ຂາດຢູ່ຫອຍແຄງທຸກຄົນ. ຂ້ອຍກໍເລີຍອັນນ່າບອກໃຫ້ນ້ອງອັນນ່າສັ່ງລົດອັນນ່າໂດຍສານ ຫຼືວ່າລົດສາຍທາງໃຫ້ຊື້ມາໃຫ້. ບັດຕອນແລງມື້ວານນີ້ເຂົາໂທມາບອກວ່າກໍບໍ່ໄດ້ຄືກັນທຸກຄົນ. ກໍຄືຢູ່ເຊໂນກໍບໍ່ມີ ດົງເຫັນກໍບໍ່ມີ ແລ້ວກໍຕະຫຼາດອັດສະພອນກໍແຮ່ງບໍ່ມີເລີຍເນາະ ຫອຍແຄງ ເນື່ອງຈາກວ່າເຂົາບໍ່ຄ່ອຍໄດ້ເອົາມາທຸກຄົນ. ຖ້າຫາກວ່າຄັນເຮົາຢາກໄດ້ກໍຄືເຂົາບອກວ່າຕ້ອງສັ່ງໄວ້ລ່ວງໜ້າ ແລ້ວເຂົາກໍເອົາເບີໂທໄວ້ໃຫ້ເຂົາ ເວລາຫອຍແຄງມາເຂົາເຈົ້າກໍຈະໂທມາ ແຕ່ວ່າບ່າວໄຊບໍ່ໄດ້ສັ່ງທຸກຄົນ ກໍເລີຍໄປຊື້. ມື້ນີ້ກໍເລີຍໂທຫານ້ອງ ນ້ອງກໍບອກວ່າຄັນບໍ່ມີກໍຄືຊື້ປານິນມາເຜົາ ແລ້ວກໍກິນພັນເຂົ້າປຸ້ນເອົາ. ເອົາ ທຸກຄົນ ຕອນນີ້ຂ້ອຍກໍຊິເດີນທາງ ເພາະວ່ານ້ອງເພິ່ນກໍອອກນາແລ້ວ. ຂ້ອຍກໍເລີຍຊື້ປານິນມາ ເພາະວ່ານ້ອງເພິ່ນບອກວ່າມັນບໍ່ມີ ກໍຊື້ປານິນມາເຜົາ ແລ້ວກໍກິນພັນເຂົ້າປຸ້ນເອົາ. 3 ໂລກວ່າທຸກຄົນ ປານິນ ມີແຕ່ໂຕໃຫຍ່ໆເດ້ມື້ນີ້ນະ. ນີ້ຂ້ອຍກໍຢູ່ໃນອັນນ່າທາງເຂົ້ານານ້ອງແຫຼະນີ້ ທາງນີ້ແຫຼະ ໄປພຸ້ນກໍພໍດີຮອດນາເລີຍ. ຈັ່ງໃດກໍໄປນຳກັນທຸກຄົນ. ຕອນນີ້ເຮົາກໍມີບ່າວຫວດມານຳມື້ນີ້. ສະບາຍດີອ້າຍ. ສະບາຍດີ. ນີ້ ມື້ນີ້ຊິພາອ້າຍເພິ່ນມາກິນພັນເຂົ້າປຸ້ນເດ້ມື້ນີ້. ແຊບແທ້ ຫິວແລ້ວຕອນນີ້ນະ. ບໍ່ ກິນເຂົ້າດຽວໜຶ່ງມື້ເຊົ້ານີ້. ໄດ້ໄປເລີມານີ້. ມາເຟືອງ ມາເຟືອງ ເຮັດໄດ້ເລີກິນນີ້ນະ. ກິນອັນແກ້ອັນນີ້ນະ ຂໍ້ໄຂ່ ມັນໄຂ່ຂຶ້ນທັງສອງ. ໂອ້ ເປັນອີ່ຫຍັງວະ ຕ່ອມຊິນອັກເສບນີ້. ເຫັນແມ່ຕູ້ຜູ້ໜຶ່ງວ່າ ຫວຽດນາມເຂົາບອກໃຫ້ກິນໂຕນີ້ດີ. ໝາກເຟືອງບໍ່? ແມ່ນລະ ກິນນ້ຳມັນດີ ກໍເລີຍເອົາມາກິນ. ຂ້ອຍໄຂ້ໄດ້ສາມມື້ສີ່ມື້ລະ. ໂອ້ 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 ແຕ່ມັນກໍບໍ່ເຖິງກັບແຫ້ງແບບນອນອັນນັ້ນນະ. ໄປມາໄດ້ຢູ່ ໄຂ້ ໂອ້ ໂດຍ ກິນຢາແລ້ວກໍລົດ. ໄປ ເຮົາ ບັດນີ້ເຮົາຢູ່ອັນນ່າທາງເຂົ້ານານ້ອງພິດຊາແລ້ວເນາະ. ເຮົາກໍຈະໄດ້ເດີນແລ້ວທຸກຄົນ ເດີນທາງແລ້ວ ເພາະວ່າຕະກີ້ນີ້ເຮົາຖ້າອ້າຍເພິ່ນ ອັນນີ້ອ້າຍຫວດກໍເພິ່ນກໍມາຮອດແລ້ວ. ເຮົາກໍຈະໄດ້ເດີນທາງໄປນຳກັນພຸ້ນ. ຖຽງນານ້ອງພິດຊາກໍຍັງຫຼາຍແມັດຢູ່. ໄປ ຫາໄປ ໄປທຸກຄົນ ເຮົາກໍຊິຂັບລົດໄປຫານານ້ອງພິດຊາ. ອັນນີ້ກໍຄືລະຫວ່າງທາງ ທາງອອກນາ. ມີຫຼາຍຄົນບອກວ່າ ໂອ້ ທາງອອກນານີ້ຄັກເນາະ ກໍເລີຍຖ່າຍໃຫ້ທຸກຄົນໄດ້ຊົມ. ເຂົາມີກໍ່ໄຟລະຫວ່າງທາງຫັ້ນນະທຸກຄົນ. ບັນຍາກາດແບບຍ້ອນອະດີດສະໄໝກ່ອນເລີຍນະ ແບບນີ້ນະ. ປັດຈຸບັນກໍ ມັນກໍບໍ່ຄ່ອຍມີໃຫ້ເຫັນແລ້ວແບບນີ້. ນີ້ກໍຄືທາງອອກນາເລີຍທຸກຄົນ. ຊົນເຜົ່າຜູ້ໄທນີ້ກໍຄ່ອນຂ້າງແບບວ່າຍັງເປັນດັ້ງເດີມນະ ແຕກຕ່າງກັບຊົນເຜົ່າອື່ນ. ປັດ ເຈົ້າຈະປູກກໍໜໍ່ໄມ້ໄຟຕາມອັນນ່າ ຖຽງໄຮ່ຖຽງນາ ຈັ່ງຊີ້ແຫຼະທຸກຄົນ. ອັນນີ້ຖຽງນາກໍມຸງແປນຢ່າງດີເລີຍ. ມີປະຕູ. ອັນຝົນນີ້ກໍຍັງບໍ່ໄດ້ຕົກຢູ່ເດ້ທຸກຄົນ ຊ່ວງນີ້ນະ ຝົນຍັງບໍ່ໄດ້ຕົກ. ອັນນ່າ ບາງຄົນຫວ່ານນີ້ກໍແລ້ວແລ້ວ ບາງຄົນຍັງຖ້າດຳ ກໍຄືຖ້ານ້ຳຝົນຢູ່ເດ້ ບາງຄົນກໍໄດ້. ເອົາມານ້ອງ ອັນນ່າ ມານານ້ອງເພັດສານີ້ກໍເປັນຄັ້ງທີສອງ ບ່າວໄຊກໍເປັນຄັ້ງທີສອງນີ້ແຫຼະ. ຕອນນີ້ກຳລັງ 11 ໂມງກວ່າໆແລ້ວ ກຳລັງຈະຫິວເຂົ້າ ພໍດີເລີຍ ເຮົາກໍຈະໄດ້ເຮັດອັນນ່າ ເຝົ້າປານິນ ກິນຟັນກະປຸ້ນ. ນີ້ມະຂໍກົກນີ້ດົກໆເລີຍ ເຮັດໂຮມ ເຂົາເຈົ້າບໍ່ໄດ້ຫານໄດ໋ນີ້ ມັນອັນນັ້ນ ມັນຫັກເອງມັນ. ທາງອອກນານ້ອງເພັດສາ ລົດກະບະໄປບໍ່ຮອດເດ້ ຂະໜາດລົດ ອັນນ່າ ມໍໄຊກໍໄປໄດ້ແຕ່ຖຽງ ຖຽງໂຕນີ້ກັບຖຽງໂຕນັ້ນ ແລ້ວກໍຈອດ ແລ້ວກໍຍ່າງໄປອີກທຸກຄົນ ເພາະວ່ານານ້ອງເພິ່ນພຸ້ນຢູ່ໂນ້ນ. ເອົາ ທຸກຄົນ ຕອນນີ້ເຮົາກໍຍ່າງພຸ້ນ ຖຽງນາເພັດສາພຸ້ນແຫຼະທຸກຄົນ. ອັນນີ້ກໍຄືບໍ່ແມ່ນນານ້ອງເດ້ນີ້ ນາປ້າຫຼືນາລຸງປະມານນີ້ແຫຼະ ບ່າວໄຊກໍຈຳບໍ່ໄດ້ຄືກັນ. ລະຫວ່າງທາງທຸກຄົນ ຍ່າງຕາມຄັນນາໄປແຫຼະ. ຖ້າຜູ້ໃດຢາກໄປຫຼິ້ນນານ້ອງເພັດສານີ້ ຕ້ອງໄດ້ຍ່າງແບບນີ້ແຫຼະ ເພາະວ່າລົດເຂົ້າຖຽງນານ້ອງບໍ່ໄດ້. ມີຫຼາຍຄົນຖາມວ່າທາງອື່ນບໍ່ມີບໍ່ ບ່າວໄຊ? ບໍ່ມີເດີທຸກຄົນເດີ ທາງອື່ນບໍ່ມີ. ລົດຈັກກັບທາງອື່ນກໍໄປບໍ່ໄດ້ ມີແຕ່ຈອດປະໄວ້ຖຽງນັ້ນ ແລ້ວກໍຍ່າງມາພີ້ ຍ່າງເອົາ ປະມານບໍ່ຮອດກິໂລດອກ 500-600 ເມັດ ປະມານນີ້ແຫຼະ ຖ້າບໍ່ກວ່ານະທຸກຄົນ. ໂນ້ນຢູ່ໂນ້ນພຸ້ນລະ. ເຂົ້າກະບໍ່ງາມປານເລີທຸກຄົນ ເນື່ອງຈາກວ່າເປັນເຂົ້າຫວ່ານນັ້ນ ຈະບໍ່ໄດ້ດຳ. ນ້ອງເພັດສາກໍຈະຫວ່ານເອົາເດ້ ແຕ່ປະໄວ້ແຕ່ໂນ້ນໆ. ຍ່າງຕາກແດດຂ້າມທົ່ງ ພຸ້ນຢູ່ໂນ້ນພຸ້ນລະທຸກຄົນເອີຍ. ນ້ອງເພິ່ນອອກກ່ອນແລ້ວ. ນັກປານິນ ຖ້າຍາມອັນນ່າກ່ຽວເຂົ້ານີ້ຄືຊິມ່ວນເດ້ທຸກຄົນ ເພາະວ່າມັນປູປາຫຼາຍທຸກຄົນ. ເບິ່ງນີ້ ປາແບບມັນຂາດ ປາຂາດຄອນບໍ່ເຂົາເອີ້ນນະ ໄປຫາປາຕາມໄຮ່ນານີ້ ເປັນບັນຍາກາດແບບເດີມໆ ອະ ຄືຊິຄັກ ຍ້ອນຍຸກ. ປັດຈຸບັນມັນບໍ່ຄ່ອຍຈະມີນະ ບັນຍາກາດແບບນັ້ນ ຫາປາຄອນຕາມໄຮ່ ຫົວໄຮ່ປາຍນານີ້. ຫຍັງລະ? ເກືອຫ່ານ. ໂອ້ ເບິ່ງກ່ອນ ໄດ້ຍິນແຕ່ນ້ອງເພັດສາເວົ້າ ມາຮອດຖຽງໄຮ່ຖຽງນາເພິ່ນແລ້ວທຸກຄົນເອີຍ ແຕ່ວ່ານ້ອງເພັດສາຍັງບໍ່ເຫັນ. ເພິ່ນເວົ້າໄປໄຮ່ມາບໍ່? ດຽວເຮົາກໍຊິນັ່ງຖ້າ ດຽວພາທຸກຄົນໄປເບິ່ງ. ອັນນີ້ຄືຫ່ານ ຫ່ານ ຖຽງນານ້ອງເພັດສາ. ດຽວເຮົາກໍຊິນັ່ງຖ້ານ້ອງເພິ່ນ. ອັນນີ້ບັນຍາກາດຖຽງໄຮ່ຖຽງນາເພິ່ນເດ້ນີ້ ເປັນຕານອນເວັນຢູ່ໄດ້ ຄັນມາຍາມໃດກໍຫິວນອນໂລດໄດ້ ບ່າວໄຊນີ້ກໍໄດ້. ອັນນີ້ຈະເປັນຮົ່ມ ອັນນ່າ ກໍໜໍ່ໄມ້ ບໍ່ແມ່ນໜໍ່ໄມ້ກະສະເດີ ຈະເປັນໜໍ່ໄມ້ໄຜ່ ຢູ່ພີ້ເຂົາຈະເອີ້ນໜໍ່ໄມ້ໄຜ່. ຕອນໜ້າໜາວນີ້ເຫັນບໍ່ ໜ້າໜາວນີ້ເຂົາເຈົ້າກໍດັງໄຟຟິງນີ້ນະ ຍາມກ່ຽວເຂົ້າ ເພາະວ່າລົມມັນບັງລົມເດ້ທຸກຄົນ ມັນບັງລົມ. ຖ້າໜ້າຮ້ອນກໍນີ້ແຫຼະນີ້ ຊ່ວງນີ້ອາກາດມັນແດດໆນີ້ກໍມານອນນີ້ແຫຼະ. ບັນຍາກາດນອນເວັນຄັກແທ້ໃດ໋. ຜູ້ໃດຢາກຈະມາກໍມາເດີ ເປັນຕາມ່ວນໄດ໋ ນານ້ອງເພັດສາ ຫຼືວ່າຢູ່ຖຽງນາລາວ. ຕາມອັນນີ້ກໍມີແຕ່ກໍໜໍ່ໄມ້ ເຂົາເຈົ້າຈະປູກໜໍ່ໄມ້ຊຳໄພຢູ່ຝັ່ງລາວ. ຝັ່ງໄທບໍ່ຮູ້ວ່າເຂົາເອີ້ນໜໍ່ໄມ້ອີ່ຫຍັງອັນນີ້ນະ ແຕ່ຢູ່ຝັ່ງລາວເຂົາເອີ້ນໜໍ່ໄມ້ຊຳໄພທຸກຄົນ. ຖ້າຜູ້ໃດຮູ້ກໍຄອມເມັນບອກມາໃສ່ແດ່ ຫຼືວ່າເອີ້ນ ຫຼືວ່າຮຽກເໝືອນກັນບໍ່ຫັ້ນນະ. ດຽວເຮົາກໍຊິຖ້ານ້ອງເພັດສາ ພຸ້ນ ໄດ້ຍິນສຽງຢູ່ອັນນ່າ ທົ່ງນາພຸ້ນ ເພິ່ນມານຳຫຼັງອີກ. ນີ້ພໍ້ຄົນງາມແລ້ວ ມາແຕ່ເຊົ້າເດ້ ອັນນີ້ນະ ກໍດຽວວ່າມາອອກນາກ່ອນອ້າຍ ແລ້ວຊິອອກມານຳຫຼັງດູຊ້ຳ ອັນນີ້ນະ. ເຂົ້າມາຈາກໄຮ່. ໂອ້ ສະບາຍດີລະ ສະບາຍດີແນ່. ເມື່ອຍແລ້ວສອງຄົນນີ້ ປ້າດ ໂຕພາຍກະບຸງຫອບກະຕ່າຍ ຕົງແຕ່ງ ຕົງແຕ່ງ ເອົາ ໄປ. ເອົາ ທຸກຄົນ ນ້ອງເພິ່ນຫາກໍມາແຕ່ໄຮ່ ເພິ່ນບອກວ່າ ສະແດງວ່ານ້ອງເພັດສານີ້ເພິ່ນເຮັດໄຮ່ເຮັດນານຳ ທຸກຄົນເອີຍ ຂະຫຍັນຂະໜາດ. ເຫັນວ່າໜ້າຕາດີໆ ກະດຸໝັ່ນແທ້ໃດ໋ນີ້. ຕອນນີ້ນ້ອງເພັດສາ ເອີຍ ບໍ່ແມ່ນເດ ນ້ອງລິນດາເພິ່ນຊິລ້າງປາ ເພິ່ນຊິເຮັດແນວໃດກິນລະ? ຈະປີ້ງ ຈະເຜົາ. ອໍ ຊິເຜົາເນາະ. ເຜົາໄປໃຫ້ທຸກຄົນ. ແລ້ວຢູ່ໄຮ່ຢູ່ນາ ນ້ອງລິນດານີ້ກຳລັງຝຶກເຮັດກັບເຂົ້າໃຫ້ຊຳນານ ໃຫ້ເປັນໃຫ້ເກັ່ງທີ່ສຸດຫັ້ນແຫຼະ ເພາະວ່າອີ່ແມ່ເພິ່ນນະເຮັດກັບເຂົ້າເກັ່ງໄດ໋ ເຮັດແນວໃດກໍແຊບ ຕຳບັກຫຸ່ງກໍແຊບ. ຕໍ່ໄປກໍນ້ອງເພັດສາ ແລ້ວກໍນ້ອງລິນດາແຫຼະ ສືບທອດຝີມືເຮັດກັບເຂົ້າ. ຫຼາຍຖົງ ຫຼາຍຖົງ ຢ້ານມັນຕິດກະຕ່າລົດ. ເຮັດກິນຈັກໂຕ? ສອງບໍ່? ແລ້ວແຕ່. ແມ່ເຮັດຈັກໂຕແມ່? ຕອນນີ້ປ່ຽນແຜນນະ ຕະກີ້ນ້ອງລິນດາບອກວ່າຊິຍ່າງ ອັນນີ້ເພິ່ນວ່າຊິໜຶ້ງອີກ. ຕອນນີ້ນ້ອງເພັດສາກັບນ້ອງລິນດາກຳລັງລ້າງອັນນ່າ ໝວຍກັບກະຕຽວຂອງມັນ. ຢູ່ຝັ່ງໄທເຂົາຮຽກວ່າແນວເລີທຸກຄົນ ເຂົາຮຽກວ່າອີ່ຫຍັງເນາະ? ບໍ່ໃສ່ກໍບໍ່ຮູ້ຄືກັນ. ເຄີຍຢູ່ໄທແຕ່ກໍບໍ່ຮູ້ນະ. ສ່ວນຫຼາຍເຂດນັ້ນກໍຈະ ຢູ່ຝັ່ງໄທກໍຈະໃສ່ຫວດຫຼາຍກວ່າ ຈະບໍ່ຄ່ອຍໄດ້ໃສ່ໝວຍນະ. ທາງບ້ານນ້ອງລິນດາເອີ້ນກະຕຽວ ກະຕຽວຫວດ ເອີຍ ກະຕຽວໝວຍ. ຜູ້ໜຶ່ງເຮັດໜ້ອຍໜຶ່ງ ຜູ້ໜຶ່ງເຮັດໜ້ອຍໜຶ່ງ ແບ່ງໜ້າທີ່ກັນເຮັດແຕ່ລະມື້ກໍໄດ້. ຍັງເລີຂີ້ໂຕໂນດຢູ່ຫັ້ນບໍ່? ຍັງຂີ້ໂຕໂນດຕິດ. ເອົາ ຕອນນີ້ໄປທາງເລີລະ ເອົານ້ຳ ຢູ່ເມືອງ ຢູ່ເລີນ້ຳນະ ນ້ຳສະນະ ນ້ຳເມືອງເຮົາໄປ. ໂອ້ ທຸກຄົນ ອັນນີ້ນ້ອງເພິ່ນຈະໄປຫາບນ້ຳ. ຫຼັງຫັກລູກໃຈກໍຕ້ອງລອງ. ເຄີຍແລ້ວວ່າ ເຄີຍຫາບຢູ່ບໍ່? ເຄີຍຢູ່. ເບິ່ງອ້າຍຖ່າຍໃຫ້. ໂອເຄ. ນ້ອງເພັດສາເພິ່ນຈະໄປຫາບນ້ຳມື້ນີ້. ເອົາ ໄປທາງເລີ ມັນຄ່ອຍໄດ້ແທ້ລະ. ໄປ. ເອົາ ຄ່ອຍເດ້ ເດີ ເອົາມາ. ຢູ່ທາງເລີລະ ນີ້ບໍ່? ໂອ້ າສາຜູ້ໄທເອີ້ນນ້ຳ ນ້ຳເມີງ. ນ້ຳເມີງ. ໂອ້ ຄືບໍ່ເອີ້ນນ້ຳສະລະ? ນ້ຳສະ. ພາສາຜູ້ໄທເດີທຸກຄົນເດີ ຖ້າພາສາບາງກອກເຂົາຈະເອີ້ນວ່າ ລືມຄືກັນທຸກຄົນເດີ ເວົ້າບໍ່ອອກຄືກັນ ລືມເລີຍ ແນວເລີຍເນາະ. ໂອ້ ອີແບະເພິ່ນບອກວ່າເລິກເລີຍລະ. ອີຫຍັງຂວາຍລົງນັ້ນ ຄືບໍ່ເອົາເກີບໂບກເຈົ້າ? ຈອນຊິເອົາ ຈອນເອົາບໍ່ເລີຍຄົນນີ້. ອັນເດ ບາງນີ້ມັນແບບຈະໃສນີ້. ນ້ອງເພິ່ນມາເອົານ້ຳລ້າງຖ້ວຍລ້າງບວງ ບໍ່ແມ່ນນ້ຳກິນເນາະ. ອາກາດຊິຮ້ອນໆແດ່ທຸກຄົນ. ລະວັງປີງໄດ໋ ຕົວໃຜຕົວມັນໄດ໋ ປີງ ປີງເກາະນີ້ໂຢ. ກໍຢ້ານຄືກັນ. ເຈົ້າກໍຢ້ານບໍ່? ຢ້ານ. ໂອ້ ກໍພໍໄດ້ອັນນັ້ນ ຢ້ານແຕ່ຄັນມັນຈັບອັນນີ້ກໍຈະປິ່ນແລ້ວ ອ້າຍກໍໄດ້. ເປັນເຈົ້າແລ້ວ. ກັນຕົວໃຫຍ່ນີ້ກໍບໍ່ໄຫວຄືກັນແຫຼະ. ນ້ອງເພິ່ນມາຕັກເອົານ້ຳລ້າງຖ້ວຍບວງທຸກຄົນ. ເອົາດອກບົວມານຳ. ເອົາບໍ່? ບໍ່ ວ່າຢອກ ດຽວລົງໄປ ດຽວອ້າຍຂີ້ຄ້ານລົງໄປເອົາອີກ ໄປຂີ້ຕົມດູດເປີ. ປາ ຄືຕັກເຕັມກະດອກລະ ໄຫວຢູ່ບໍ່? ໂອ້ຍ ນີ້ມັນໜັກ. ປາ ເຈົ້າ ຄັບ ຍັງຮ້ອນແທ້. ເອົາອີກ. ເຕັມເລີຍ. ໜັກໄດ໋ນີ້ ມັນເກືອບ 20 ລິດພຸ້ນແຫຼະ. ຂ້ອຍວ່າຫຼາຍກວ່ານ້ຳໜັກເຈົ້າອີກ ພຸ້ນຈັກຄຸໜຶ່ງ ສອງຄຸ. ລອງກ່ອນໃຫ້ມັນໜັກ. ລອງເບິ່ງເອົາ ຢາກລອງ. ນ້ອງເພິ່ນບອກວ່າຢາກລອງເບິ່ງໜັກສ່ຳເລີ. ເຄີຍຫາບຢູ່ລະວ່າ? ເຄີຍຢູ່ ແຕ່ກ່ອນເພິ່ນທຳງານ. ໂອ້ ລອງອັນນີ້ມັນນົກກ່ອນ. ໂດຍໆ ນີ້ ເສັດ. ເອົາ ເສັດ. ໄປເລີຍໆ ໄຫວບໍ່? ຢ່າຟືນ ຢ່າຟືນ. ເອົາດີໆໄດ້ລະ ແອວຫັກໄດ໋. ບໍ່ຊ້ຳນະ ເອົາອີກ ມັນເຕັມໂພດອັນນີ້ ປະມານເຄິ່ງກໍພໍແລ້ວ. ເອົາແບບເຄິ່ງໆ ອັນນີ້ມັນເຕັມອັນນີ້ ຫຼືຊິໃຫ້ອ້າຍຫາບ? ໂອເຄ ຖືກ້ອງຊະ ອ້າຍຫາບ. ອ້າຍຖືຂ້ອຍກ່ອນ. ອ້າວ ໃຫ້ຂ້ອຍກ່ອນ. ຍັງບໍ່ຍອມແພ້ຢູ່ ເອົ້າ. ຖ່າຍຂ້ອຍໄໝ? ດຽວ ຊິເອົາມັນໄດ້ຢູ່ບໍ່? ນັ້ນເລີຍ ດຽວມັນຊິບໍ່ໄປນະ ເປີດກ່ອນ. ເມື່ອຍເດ້ ແດດອີ່ຫຼີ. ວ້າ ໂທລະສັບ ມັນຮ້ອນ. ແຕ່ມັນຊິບໍ່ໄດ້ຢູ່. ໄປທຸກຄົນ. ເອົາມາ ເອົາຊ່ອຍບໍ່? ບໍ່ຍອມແພ້ທຸກຄົນເລີຍ. ບ່າວໄຊວ່າຊິຫາບຊ່ອຍກໍບໍ່ໃຫ້ຫາບຊ່ອຍອີກ. ເກັ່ງຂະໜາດ ບໍ່ຍອມໃຫ້ບ່າວໄຊຊ່ອຍອີກໄດ໋ນີ້. ໂອ້ ກໍຫາບແບບນີ້ລະ ແບບນີ້ລະບໍ່ໜັກປານໃດ. ໂອ້ ໂອ້ ຮອດເສີຍທຸກຄົນເອີຍ ບ່າວໄຊວ່າຊິຊ່ອຍກໍບໍ່ໃຫ້ຊ່ອຍ. ໂອ້ ນີ້ແຫຼະທຸກຄົນ ວິຖີຊີວິດນ້ອງເປັດຊາແຕ່ລະມື້ ຂະຫຍັນແທ້ໄດ໋ ເຫັນວ່າຊີ້ກະ. ໂອ້ ແຕ່ກ່ອນເຄີຍໄປເອົານ້ຳກິນອີກ. ໂອ້ ເກັ່ງອີ່ຫຼີຊະນີ້ ສຳພໍຍັງບໍ່ໃຫ້ບ່າວໄຊຊ່ອຍແລ້ວ ອັນນີ້ເຄີຍຫາບນ້ຳກິນຢູ່ຊະ. ຫາບບໍ່ໄດ້ ຫາບບໍ່ໄດ້ນະ. ອໍ ເປັນເດີ ເມື່ອຍບໍ່ບັດນີ້? ເອົ້າ ເມື່ອຍໄດ້ຫຍັງ ຫອມ ຫາບນ້ຳພ້ອມ. ຫາບນ້ຳໜັກກວ່າບືນຂຶ້ນອີກບັດນີ້ ກໍຄືບໍ່ໄດ້ຍ່າງຊ້ຳ ໜຶ້ງເອົາ ເພາະວ່າມັນແຫມໂພດ ພິກໄປພິກມາຍາກ ກໍເລີຍນ້ອງບອກວ່າໜຶ້ງເອົາ ມັນງ່າຍສຸດລະ. ນີ້ໜຶ້ງລະ ຄ້າງມວຍເປັນຮຽບຮ້ອຍລະ. ຕອນນີ້ກໍບ່າຍໂມງແລ້ວທຸກຄົນ ກໍຍັງບໍ່ໄດ້ກິນເຂົ້າທ່ຽງຢູ່. ນີ້ອີ່ແມ່ເພິ່ນກຳລັງຕຳແຈ່ວ ເຮັດແຈ່ວຢູ່. ຕອນນີ້ນ້ອງເປັດຊາກຳລັງເອົາຂະໜົມຈີນອອກມາແລ້ວ. ສຸກແລ້ວບໍ່? ປາຄືວ່າຕຽມແລ້ວ. ຕຽມໄວ້ກ່ອນ. ອໍ ໂຕນີ້ກໍຄືນ້ຳຈິ້ມຂະໜົມຈີນໄດ໋ມື້ນີ້. ຟັນເຂົ້າປຸ້ນ ຝັ່ງລາວກໍຈະເປັນຟັນເຂົ້າປຸ້ນ ເປັນອາຫານໂປດໄດ໋ ທີ່ຝັ່ງລາວກໍ ຂ້ອຍກໍເຜົາປາຟັນເຂົ້າປຸ້ນ ທາງຝັ່ງໄທກໍຈະເອີ້ນຂະໜົມຈີນ. ພາສາບຣູນີ້ບໍ່ຮູ້ກັນ ລືມແລ້ວທຸກຄົນ. ເຈົ້າຈະໄດ້ກິນແລ້ວບໍ່? ເອົາ ທຸກຄົນ ຕອນນີ້ປາກໍໜຶ້ງສຸກແລ້ວ ອີ່ແມ່ເພິ່ນກຳລັງໃສ່ຈານຢູ່. ດຽວກະເຮົາຊິພາພໍ່ແມ່ພີ່ນ້ອງ FC ທຸກຄົນມານັ່ງກິນນຳກັນ ຟັນເຂົ້າປຸ້ນມື້ນີ້ທຸກຄົນ. ຂອບອົກຂອບໃຈເດີ FC ຈາກຝັ່ງໄທ. ທີ່ຈິງອ້າຍເພິ່ນເອົາເງິນໃຫ້ຊື້ອັນນ່າ ຫອຍແຄງແຫຼະ ແຕ່ວ່າບໍ່ມີຫອຍແຄງ ກໍເລີຍຊື້ເປັນປານິນ. ຖ້າຫາກວ່າຜູ້ໃດເຈີດີອີກ ກະຕ້ອງບອກບ່າວໄຊລ່ວງໜ້າ ດຽວບ່າວໄຊຊິໄປສັ່ງອັນນ່າ ແມ່ຄ້າເຂົາເອົາມາເຮີ ຫຼືວ່າເອົາມາໃຫ້ຫັ້ນແຫຼະ. ຕ້ອງສັ່ງໄວ້ລ່ວງໜ້າ ແລ້ວກໍຖິ້ມເບີໂທໃຫ້ເຂົາ ເວລາຫອຍແຄງມາ ເຂົາເຈົ້າຈະຕິດຕໍ່ເຮົາຫັ້ນນະທຸກຄົນ. ເອົາ ທຸກຄົນ ບັດນີ້ເລີ່ມຂຶ້ນມາບັດນີ້ ຂຶ້ນມາເດີ. ມາເດີ ມາເດີ ເອີ້ນ FC ເດີ. ນ້ອງລິນດາເອີ້ນ FC ມາກິນແດ່. ມາເດີ ກິນຟັນເຂົ້າປຸ້ນ. ໄດ້ພີ່ເລີກິນມື້ນີ້ນະ ຟັນເຂົ້າປຸ້ນເສີປາ. ອໍ ບໍ່ແມ່ນຂະໜົມຈີນເນາະ. ໜ້າກິນ ໜ້າກິນ ສີມືອີ່ແມ່ເພິ່ນກັບນ້ອງໆເຮັດມື້ນີ້ ຊ່ວຍກັນເຮັດ ເພາະວ່າຕອນນີ້ກໍຈະເຂົ້າບ່າຍກວ່າໆແລ້ວ ທຸກຄົນກໍຫິວເຂົ້າເຕີບມື້ນີ້ ເພາະວ່ານ້ອງເພິ່ນກໍມາແຕ່ໄຮ່ແດ່ ໄປເຮັດໄປເລີໄຮ່ມື້ນີ້ນະ ໄປອຶບໄປຫຍັງ ໄປອຶບໜໍ່ໄມ້. ໂອ້ ມື້ນີ້ຕອນແລກວ່າຊິໄດ້ກິນຫອຍແຄງນຳນ້ອງເພິ່ນແຫຼະນີ້ FC ເພິ່ນຝາກເງິນເຮີ ບັດນີ້ບໍ່ມີຫອຍແຄງຊ້ຳບາດ. ມື້ໜ້າເນາະ ຖ້າຫາກວ່າຜູ້ໃດເຈີດີກໍຕ້ອງບອກບ່າວໄຊ ດຽວບ່າວໄຊສັ່ງລ່ວງໜ້າໄວ້ທຸກຄົນ. ມາ ມາທຸກຄົນ ມາ ມາກິນເຂົ້າກິນນ້ຳທ່ຽງນຳກັນ. ຈານກໍບໍ່ມີ ນີ້ເດ້ຈານ ຈານເຫັນເດ້ ນ້ອງເປັດຊາເຈີດີ ເສີນຳກັນກໍໄດ້. ລ້ຽງຕະຫຼອດນີ້ ຄົນດັງເຂົາລ້ຽງ ບ່າວໄຊກໍຊິໄດ້ມີແນວກິນແຊບໆນຳ. ຊິໄດ້ອາໄສບາລະມີນ້ອງເປັດຊານຳ. ເພິ່ນມາຈະບີ ພີ້ໂລດເວີຍ. ບໍ່ ຢືນນີ້ແຫຼະ ແບບ ເອົ້າ ຄັນອັນຜູ້ໃດເປັນເຄີຍແລ້ວກໍບໍ່ໄດ້ເດ້. ຊ່ວງນີ້ຢືນກ່ອນ ຢືນກ່ອນບໍ່? ຊ່ວງນີ້ຢືນກ່ອນ. ຄັນຊິໄດ້ເປັນເຄີຍອັນຜູ້ໄທນີ້ແລ້ວແຫຼະ. ເປັນເຄີຍຜູ້ໄທນີ້ບໍ່ໄດ້ແລ້ວ ປົດໝວກປົດເກີບແຫຼະ. ອ່ະ ຫັ້ນມານະ ເຮົາກໍໂຫດຢູ່ຫັ້ນນະ ຕິບເຂົ້ານີ້ອ່ະ. ໄປເດີພໍ່ແມ່ພີ່ນ້ອງເອີຍ. ລະດັບບ່າຍ 2 ລະ ມັນເລີຍເວລາຫິວລະ ບໍ່ຫິວ. ຫິມາ ຫິມາບັດນີ້. ຊິໜ້ອຍໄດ້ກັດມືພະເຈົ້າເລີຍ. ມາເດີ ເອົາຫິມາ ຫິມາ ກັດມືພະເຈົ້າ ລິບມືປັບໆໄດ້ ກໍໄປດາດອີກແລ້ວ. ເຍອະເຂົ້າຫີວ ຄຳໂຕໆ. ເປັນແນວເລີແຈ່ວນະ ເຜັດບໍ່ຫຼືເຄັມ? ໂອເຄ ຂໍຕົວກິນເຂົ້າກ່ອນເດີພີ່ນ້ອງ ນຳໃຫ້ແຊບໆທັງໝົດ ຢູ່ເຕີຮົ່ມກົກໄມ້ໄຜ່ນີ້ ກໍໄຜ່ພຸ້ນນະ. ແຊບຂະໜາດ. ບໍ່ແມ່ນແຈ່ວຫວານເດ້ ແຈ່ວຊັ້ນນະ. ແຊບອີ່ຫຼີທຸກຄົນ ຫຼືວ່າພາສາມົງກອງເຂົາຈະເອີ້ນແອມທັງ ແອມລຶ ພາສາບຣູເອີ້ນແອມລຶ ແຕ່ມົງກອງເຂົາຈະເອີ້ນແອມທັງ. ແອມທັງ ແອມທັງ. ຮູ້ຈັກຄຳພາສານັ້ນບໍ່ ລິນດາ? ຖ້າຢູ່ກັບເບົາໄຊຮູ້ເບິດ ຈັກໜ້ອຍເຂົາກໍສອນພາສາຈີນອີກ ດຽວຈັກໜ້ອຍເກົາຫຼີອີກຊິມານີ້ ເພິ່ນກຳລັງບິນຢູ່ເດ້ຕອນນີ້ນະ 15 ມື້ແລ້ວວ່າຮອດແລ້ວວ່າ ກຳລັງຂຶ້ນເຄື່ອງຢູ່. ຊິລຸ້ນນະ. ບ່າວ ຖ້າ FC ອັນເກົາຫຼີມາ ເງິນຜູ້ນີ້ບໍ່ປະຈັກ. ບໍ່ແມ່ນງ່າຍໆເດ້ ຮອດເກົາຫຼີພຸ້ນເດ້ລອບນີ້ນະ. ມາແລ້ວ ມາປີນພູພຸ້ນ ມາໜ້ານີ້ ເດີນໜ້ານີ້. ດຽວ ພໍດີເລີຍ ບ່າວເກົາຫຼີມາກໍພໍດີຝົນຕົກ ກໍໃຫ້ເພິ່ນໄຖນາເດ້ບັດນີ້ ດຳນາບັດນີ້ ຂ້ອຍກໍຈະຖ່າຍຄລິບແລ້ວນີ້ ດັງຈົນຮອດເກົາຫຼີພຸ້ນ ຜູ້ບ່າວ. ດີແລ້ວ ຈັກຊິຮອດ ໄປຈອດຢູ່ໜ້າ. ບ່າວເກົາຫຼີເພິ່ນກຳລັງຂຶ້ນເຄື່ອງຊ່ວງນີ້ ເພິ່ນວ່າຈະໄປລົງຫວຽດນາມ ແລ້ວກໍຕໍ່ລົດມາ. ອັນນັ້ນ ຜູ້ນັ້ນນະບໍ່? ເກົາຫຼີທີ່ທັກຫາອ້າຍ. ເອົາຜູ້ນັ້ນ ຜູ້ເຖົ້ານັ້ນນະ. ລາວຊິມາອີ່ຫຼີແລ້ວບໍ່? ເອີ ຕາເຖົ້າໄດ້ບໍ່? ໄດ້ລະ 50 ກວ່າ 50 60. ທັກຫາຂ້ອຍ ຂ້ອຍວ່າ ຊື້ບ້ານຂ້ອຍ. ຂ້ອຍວ່າເຈົ້າບິນເຄື່ອງບິນມາຕັ້ງ 15 ມື້ນີ້ ເຈົ້າມາຫານ້ອງເພັດຊາໂດຍສະເພາະເລີຍແມ່ນວ່າ ໂອ້ ວ່າ ຂ້ອຍວ່າເຈົ້າເວົ້າພາສາລາວໄດ້ບໍ່? ມັນມາກິນຈັບດີເປັນເພີ. ໄດ້ນິດໜ້ອຍແລ້ວວ່າ ເພາະວ່າຂ້ອຍເຄີຍຢູ່ວຽງຈັນມາ 3 ປີແລ້ວລະວ່າ. ບົ່ງໄປບົ່ງມາ. ລົງໄປກິນນະ. ລາວຊິມາອີ່ຫຼີໃດ໋. ລາວວ່າ ຈັກມື້ແລ້ວຕັ້ງແຕ່ນັ້ນນະ ຫາກະໄດ້ສອງມື້ ເພາະວ່າກຳນົດ 15 ມື້ລາວວ່າ. ບອກພາສານັ້ນ. ໂອ້ ເປັນພາສາອັນນັ້ນບັດນີ້. ອາໂຍກາເຊໂຍ ຄຳສະມິດາ. ອາໂຊເຊເຢ ອາໂກເຊກໍຊານມາ. ເຂົາຖາມເລີຍເນາະ. ເຫັນຫວຽດນາມມາຫາ ຕ້ອງພາສາຕົວນັ້ນ. ມາຫາສາວນາງນ້ອຍທີ່ຂ້ອຍຖ້າເດ້ ນ້ອງແອມมี่ຫັ້ນນະ ຄຸຍກັນບໍ່ຮູ້ເລື່ອງ ນັ່ງຍິ້ມຊະດຽວຊື່ໆ. ໂອ້ ເປັນຕາວ່າ. ອັນນີ້ກໍຖ້າເບິ່ງ ອັນນີ້. ບໍ່ ຄັນມີຜູ້ຮູ້ຈັກແຕ່ແຄ່ນັ້ນເນາະ ເພິ່ນໄປແປນະ. ໂອ້ຍ ເກົາຫຼີ ຂະໜາດພາສາລາວ ຂ້ອຍຍັງເວົ້າບໍ່ເປັນແລ້ວຕອນນີ້ນະ ຂ້ອຍກໍເວົ້າກັບໄປກັບມາຢູ່ ພາສາລາວກໍໄດ້. ຍັງຜິດໆຖືໆຢູ່ບໍ່? ລາວວ່າ ຂ້ອຍວ່າເຈົ້າເວົ້າພາສາລາວເປັນຢູ່ບໍ່? ລາວວ່າເປັນນິດໜ້ອຍ ຂ້ອຍເຄີຍຢູ່ວຽງຈັນມາ 3 ປີ ລາວວ່າ. ຂ້ອຍວ່າເຮັດໄດ້ເລີ ຄືວ່າຢາກ ອັນນ່າ ມາຫານ້ອງພິດຊາ ຂ້ອຍຢາກມາຖ່າຍຄລິບຢູທູບ ລາວວ່າຊີ້ລະ. ມັນຕອບເຈົ້າເພິ່ນເອງເລີຍ ພາສາເພິ່ນ. ແປເປັນລາວນະ. ລາວພິມພາສາລາວມາໄດ້. ນັ້ນນະ. ເຂົາແປເດ້ ເຂົາເວົ້າອັນນັ້ນ ແປ. ອໍ ໜ້າຈະມີສ່ວນ. ເວົ້າໃນກູເກີນ ມັນກໍແປໃຫ້ເລີຍ. ສຸກເຊີຍ. ໂທກໍມີເດ້. ຄັນຂ້ອຍ ຄັນລາວມານະ ເຈົ້າຕ້ອງມານຳອ້າຍ ເຈົ້າໜ້ອຍ ມັນ ຊິວ້າວຸ້ນ. ມັນຊິວ້າວຸ້ນນະນະ. ພາກັນຊ່ອຍເວົ້າ ຊ່ອຍກັນເວົ້າ. ກໍຈະໜີແລ້ວ. ເພາະວ່າລາວລົງທຶນຂະໜາດນັ້ນລະ. ໄດ້ຢູ່ແລ້ວ ພັນແປ. ຕອນນີ້ກິນອີ່ມແລ້ວກໍຈະໄດ້ປັດ ແລ້ວກໍຈະໄດ້ນອນພຸ້ນແຫຼະ ບາດພັກຜ່ອນແລ້ວ. ນ້ອງພິດຊາເພິ່ນກຳລັງກວາດ ຈະໄດ້ນອນພັກຜ່ອນ. ອັນນ່າ ຮົ່ມ ເຂົາເອີ້ນອີ່ຫຍັງ ສົ້ມລື່ນກະດຽກກະດໍ. ມີ FC ຖາມວ່າ ນ້ອງພິດຊາສູງເທົ່າໃດ ເຂົາບອກ. 160 ປາຍ. 168. 60 ປາຍເດ້. ໂອ້ ຮອດບໍ່ 68 ນະ? ບໍ່ຮອດເນາະ. ໂອ້ ປະມານ 60 ປາຍ ແຕ່ບໍ່ຮູ້ວ່າປາຍມັນເທົ່າໃດທຸກຄົນ. ໃຫ້ທຸກຄົນ ອັນນ່າ ເດົາເອົາ ຫຼືວ່າທາຍເອົາ. ຖືວ່າສູງເຕີບໄດ໋ ຜູ້ຍິງສ່ວນຫຼາຍກໍຈະປະມານ 40 50 ນີ້ກະສູງເຕີບແລ້ວເນາະ. ບາງຄົນນີ້ກະ 30 130 ປະມານນີ້. ສູງຮອດອັນນ່າ 60 70 ນີ້ ໂອ້ ຫາຍາກແລ້ວ. ມື້ນີ້ກະກິນເຂົ້າກິນນ້ຳແລ້ວ ອີ່ມແລ້ວເນາະ. ໂອ້ ມື້ນີ້ກະເມນູແຊບກະດໍໄດ໋ ພັນເຂົ້າປຸ້ນ ຫຼືວ່າພັນຂະໜົມຈີນເດ້. ຢູ່ອັນນ່າຝັ່ງລາວເຂົາເອີ້ນເຂົ້າປຸ້ນເດີທຸກຄົນ ເປັນເມນູໂປດ. ມື້ນີ້ເຮົາກະຊິໃຫ້ນ້ອງເພິ່ນພັກຜ່ອນ ຊິໄປທາງເລີມື້ແລງ ຊິຖອນຫຍ້າອີກບໍ່? ຄ່ຳກະລົງຫຍ້າ. ອໍ ຄ່ຳໆ ນ້ອງກະເພິ່ນກະພຸ້ນແຫຼະ ຊິຖອນຫຍ້າ ອັນນ່າ ເຂົ້າຢູ່ໄຮ່ນາພຸ້ນແຫຼະທຸກຄົນເດີ. ບ່າວໄຊກະຊິໄດ້ເດີນທາງກັບແດ່ທຸກຄົນ. ແລ້ວກະເຮົາກະໃຫ້ນ້ອງເພິ່ນພັກຜ່ອນ ບ່າວໄຊກະຈະປິດຄລິບ ແລ້ວກະຊິເມືອແລ້ວ. ດຽວມື້ໜ້າກະມາພົບມາພໍ້ກັນໃໝ່ເນາະ. ຂອບອົກຂອບໃຈເດີ ທີ່ເຮັດແນວຢູ່ແນວກິນມາໃຫ້ມື້ນີ້. ແລ້ວກະຂອບຄຸນ FC ທີ່ຊື້ຫອຍແຄງແດ່ ແຕ່ວ່າກະບໍ່ໄດ້ຫອຍແຄງຊ້ຳ. ຂອບໃຈເພິ່ນແດ່. ຂອບໃຈເດີທີ່ຝາກເງິນມາຊື້ຫອຍແຄງ ແຕ່ວ່າຫອຍແຄງມັນບໍ່ມີ ກະເລີຍຊື້ປາມາພັນເອົາ. ເອົາ ທຸກຄົນ ຄລິບນີ້ກະຜູ້ໃດຮັບຊົມແລ້ວກະຝາກກົດໄລກົດຕິດຕາມ ເປັນການສະໜັບສະໜູນ ແລ້ວກະໃຫ້ກຳລັງໃຈບ່າວໄຊເຮັດຄລິບນ້ອງເພິ່ນຕໍ່ໄປ. ທຸກຄົນຄອມເມັນທັກທາຍບ່າວໄຊໄດ້ເດີທຸກຄົນເດີ. ເອົາ ບາຍບາຍລະ ບາຍບາຍ ບາຍບາຍແດ່ລະ ເອົາ ບາຍບາຍ ນີ້.